ລົດເປົ່າກ່ອນລາວ. ຕ້ອງມີຜູ້ຊ່ອຍເພິ່ນ. 43. ແມ່ນ ອັນຕົວຍາວນັ້ນ ຕົວໃຫຍ່ນີ້ສາມ. ໂອ້ ອັນຕົວນີ້ນີ້ 15 ອັນຕົວຂ້າງຫັ້ນ 15. ໂອ້ ແຕ່ລະໜ່ວຍຫັ້ນບໍ່? ແຕ່ລະໜ່ວຍຕັດນະ ແຕ່ລະຄົນ ແຕ່ລະຄົນ. ໂອ້ ແຕ່ລະຄົນຕໍ່ ຄົນໜຶ່ງນັ້ນມີ 15 ລຳແດ່ 45 45 ລຳຄົນໜຶ່ງ 45 ລຳຕໍ່ສາມປະເພດ. ໂອ້ ມີປະເພດໃດແດ່? ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ເຮົາເດີນທາງເຂົ້າສູ່ຊົນນະບົດອີກຄັ້ງພີ່ນ້ອງ ຊິຂ້າມໄປຝັ່ງນັ້ນອີກເນາະ ເຊລະນອງ. ນີ້ລົດກຳລັງມາ ເຮືອກຳລັງມາທາງພຸ້ນ ແພ ແພ. ໂອ້ ໝົດບໍ່ເຮີ້ຍ ເຮົາໄປລອບດຽວນີ້ ໝົດບໍ່ລອບດຽວນີ້? ທັງຕູ້ເຢັນພ້ອມ. ໂອ້ ເກັ່ງເນາະເຈົ້າກໍ ເກັ່ງ ເກັ່ງເນາະ ແກ່ຮອດຕູ້ອັນເຢັນໄດ້ອີກ ຕູ້ແຊ່ອີກ ໜັກເຕີບບໍ່? ໂອ້ ມັນຕ້ອງມີທັງຈ່ອງນີ້ເດ້ ບໍ່ ຈ່ອງທັງລຸ່ມອີກ ເຊືອກນະ ຈ່ອງຂ້າງມັນນະ ບໍ່ໃຫ້ ເຮີ້ຍ ເຮີ້ຍ ຂັບລົດໃຫ້ເຈັບມື ນະ ເອີຍ ເຈັບມື ຂັບລົດເຈົ້າ ເຈັບມືແລ້ວ. ໄປ ແພມາລະ ໃຫ້ລາວລົງກ່ອນບໍ່? ເອີ ເມື່ອຍລະ ເມື່ອຍຫຼາຍ. ດຽວໃຫ້ລາວລົງກ່ອນກໍໄດ້. ມັນນ້ຳໜັກຫຼາຍໂລເຕີບເດ້ ໂຕເລກແປດ. ນີ້ພີ່ນ້ອງ ເສັ້ນທາງການເດີນທາງຂອງພີ່ນ້ອງຊາວເມືອງນອງ ເດີນທາງຈາກຕົວເມືອງອອກສູ່ບ້ານອາລອງພີ່ນ້ອງ. ຕູ້ແຊ່ເພິ່ນຊື້ມາ ນີ້ກໍຄົນເຫຼົ້າຄົນເບຍພີ່ນ້ອງ. ນີ້ແຫຼະທາງລົງແພ ໃຫ້ເພິ່ນລົງກ່ອນເນາະ. ໂອ້ ລົດຈັກຂຶ້ນມາກ່ອນ ລົດຈັກຂຶ້ນມາກ່ອນ. ເອີ ຕາມຄືອາຈານໄປຕະເຣຍ ຫຼວງທີ່ລອຍ. ນີ້ເພິ່ນລົງໄປແລ້ວພີ່ນ້ອງ ຂຶ້ນແພຢູ່ພຸ້ນ. ເຈົ້າຂັບໄດ້ບໍ່? ຂັບລົງໄດ້ບໍ່? ໂອ້ຍ ຢ້ານນະ. ໝົດບໍ່ເນາະນີ້ ລົດສີ່ຄັນຫ້າຄັນທາງເຮົາ. ເພິ່ນລົງໄປຂຶ້ນແພຢູ່ພຸ້ນແລ້ວພີ່ນ້ອງ. ຂີ່ບັກຂ້າມເຊລະນອງເດ້ພີ່ນ້ອງເອີຍ. ໝວກກັນນັອກຖືແຫຼະ. ຫ້າຄັນບໍ່? ໝົດບໍ່ຫ້າຄັນ? ໝົດບໍ່? ໂອ້ ໂອ້ ລາວເອົາມືຈ່ອງເອົາເສີຍເນາະ. ໃຫ້ລົດລາວຫຍັບໄປກ່ອນ. ຖ່າຍມາຕັ້ງ ເອີ ຖ່າຍມາຕັ້ງ. ພໍດີ ສາມ ສີ່ຄັນທັງລົດເຮົາ ຫ້າຄັນບໍ່ທັງໝົດ? ສີ່ຄັນ. ໂຍ່ ມາປັບໃໝ່ເນາະ. ມາ ໄດ້ຫົວໜ້າ ເຂົ້າເລີຍບໍ່? ຈັບໄດ້ ຈ່ອງໄດ້. ຢ້ານມັນກາຍເນາະ ສຽວເວີຍ. ຮະ? ເບິ່ງອວຍກ່ອນຊະ. ໄດ້ຢູ່. ຮະ? ທ່ຽງແລ້ວບໍ່? ໄປຝັ່ງນັ້ນແຫຼະ ຄິດມາຫາຈັບດຽວນີ້ເລີຍ. ໂອ້ ສ່ຽວອີ່ຫຼີ ແທນທີ່ຊິມາຈັບລົດຕົວເອງ ມັນໄປຢູ່ພຸ້ນເນາະ. ເຮີ້ຍ ລາວວ່າເຮົາມາຢູ່ພີ້ເດ້. ນີ້ໜັກ ໜັກ ເພິ່ນຍາກລາວນີ້ ໜັກນຳລົດເບຍນີ້. ບໍ່ໄດ້ໄປຢູ່ເບື້ອງນັ້ນເນາະ. ລາວນັ້ນ. ເຈົ້າກໍຫຍັບເອົາເຮີ້ຍ. ນີ້ແຫຼະພີ່ນ້ອງ ບັນຍາກາດ ນັ່ງເຮືອຂ້າມເຊລະນອງ. ໂອ້ ສ່ຽວອີ່ຫຼີ ໂອ້ຍ ເຈົ້າກໍຈະນັ່ງຄັກແລ້ວກວ່າ ນັ່ງຫຍັງຄັກ ຢືນເອົາ. ຈະໄດ້ຕູ້ເຢັນນັ້ນມັນສັງເກດການ. ນີ້ແຫຼະພີ່ນ້ອງ ບັນຍາກາດນັ່ງເຮືອຂ້າມເຊລະນອງ. ຝັ່ງເບື້ອງນັ້ນກໍເປັນບ້ານອາລ່ອງເນາະ. ມີລົດຂົນຕູ້ແຊ່ເນາະ ຕູ້ເຢັນ ແລ້ວເພິ່ນກໍຂົນເບຍໄປພ້ອມ. ມີລົດທັງໝົດຈັກຄັນ? ສີ່ຫ້າຄັນບໍ່? ຫ້າຄັນ. ຫ້າຄັນ. ດູ ຄຸນໂຊເຟີເພິ່ນກໍ ນ້ຳກໍຍັງຫຼາຍເນາະ ນ້ຳເຊລະນອງກໍເນາະ. ຜູ້ໂດຍສານ ນີ້ຄືການຄົມມະນາຄົມ ຫຼືວ່າການເດີນທາງເນາະ ຂອງຊາວບ້ານທີ່ຍັງບໍ່ມີຂົວຂ້າມ ຫຼືວ່າສະພານຂ້າມເຊລະນອງເນາະ ຈາກຕົວເມືອງເນາະ ຫຼືວ່າຈາກບ້ານຕາກໍບໍເນາະ ເຂົ້າໄປສູ່ບ້ານອາລ່ອງເນາະ ພີ່ນ້ອງເນາະ. ກໍແບບນີ້ແຫຼະເນາະ. ໄວເຕີບ. ຄ່າເຮືອເພິ່ນກໍລົດຄັນໜຶ່ງກໍ 15,000 ກີບເນາະ ພີ່ນ້ອງເນາະ 15,000 ກີບ. ໃກ້ຊິຮອດຕາຝັ່ງແລ້ວ ບໍ່ໄດ້ຟັງ. ລົດເປົ່າກ່ອນເນາະ. ຕ້ອງມີຜູ້ຊ່ອຍເພິ່ນ. ເຄື່ອງຂາຍເພິ່ນເດ້. ປົດເຫຼັກ ປົດເຫຼັກ. ເຕີບໜຶ່ງຜູ້ໃດນີ້ເນາະ. ຖອຍ ຖອຍ ຖອຍອີກ ຖອຍອີກ. ເຈົ້າໜັກ ເຈົ້າຢູ່ຕາງຫຼັງ ເຈົ້າໃຫຍ່ກວ່າໝູ່. ຕັດໄດ້ເຫຼືອ? ໄປອີກໜ້ອຍໜຶ່ງ. ຕັດໄດ້ເລີຍ. ຖອຍກ່ອນ ຖອຍກ່ອນ ເອີ ໄປເລີຍ. ແຕ່ງສະຕາດສະບາຍ ສະຕາດໄປເລີຍ. ອັນນັ້ນ ອັນນັ້ນລະແມ່ເຈົ້າກະ ເຈົ້າລົດ. ສັ້ນເຕີບເດີພຸ້ນ. ມາ ມາເຈົ້າ ຫຼືໃຫ້ເພິ່ນກ່ອນບໍ່? ເບິ່ງໄດ້ ຕີນຕົກມັນນະ. ໄປ ໝົດບັດນີ້. ບິ່ງ ເຮົາຊິເອົາເງິນຈ່າຍເພິ່ນກ່ອນ. ຍັງລົດຕູ້ບັດນີ້ ຖອຍ ຖອຍ ເບິ່ງເພິ່ນອາດຊິຖອຍແນວໃດ. ເອົາໂກຍ ໂອ້ໂກຍ ເກັ່ງເດ້. 150000 ກີບ 15 50000 ບໍ່? ຢູ່ໃສ? ຢູ່ທາງນັ້ນ 15 ຢູ່ຫັ້ນ 15 ຊະບໍ່? ນີ້ລົດມາອີກແລ້ວ ໄປ ໄປ ເດີນທາງຕໍ່ພີ່ນ້ອງ. ໂອ້ ຫົວຄືສະພາບນີ້ຄືໂຊມໆແທ້. ບ້ານເພິ່ນແລ້ວພີ່ນ້ອງ. ໂອ້ ງຽບເນາະ. ທາງນີ້ມີທາງບໍ່? ໄປຮ້ານຄ້າກ່ອນ ດົບກ່ອນ. ເອົາ ພັກຜ່ອນກ່ອນໜ້ອຍໜຶ່ງ ຫາດົບກ່ອນພີ່ນ້ອງ. ເດີນທາງມາແດດຮ້ອນ ມີຮ້ານຄ້າປະຈຳ ມິນິມາດ ຊຸບເປີມາເກັດ. ບ່າວຈ້ອຍໃສ່ຕີນໃຫຍ່ໂພດພີ່ນ້ອງ ໃສ່ລໍ້ 2.75 2.75 ນີ້ເນາະ ບັງ ມັນແລ່ນຢ່າງອືດໆ ອືດແຮງເລີຍ ແລ້ວກໍຮູ້ສຶກວ່ານ້ຳມັນຈະຕົກແລ້ວ ເຂັມນ້ຳມັນເຮົາເຄິ່ງຖັງເຮົາອອກມາ ແຕ່ວ່າຕອນນີ້ນ້ຳມັນເຮົາລົງມາເກືອບຮອດຂີດແດງເນາະ. ເອັມຮ້ອຍໄດ້ບໍ່ຈ໊ະ? ບໍ່ມີ ມີແຕ່ສະປອນເຊີຈ້ະ. ເອົ້າ ຕາຍແລ້ວ ໝົດແລ້ວບໍ່? ສະປອນເຊີຍັງຈະມີຢູ່. ໂອ້ ນີ້ພີ່ນ້ອງ ນີ້ເຫັນຕໍ່ໜ້າເຮົາບໍ່? ເຫັນໄມ້ບໍ່ພີ່ນ້ອງ? ເມື່ອກ່ອນມີສະພານເນາະ ຂ້າມນີ້ ອັນນີ້ເພິ່ນກຳລັງຈະກະກຽມສ້າງສະພານນີ້ ເພິ່ນຕັດໄມ້ມາໄວ້ແລ້ວເນາະ. ນີ້ ຊິສ້າງສະພານມື້ໃດເດ້ເນາະພີ່ນ້ອງເນາະ. ແຕ່ວ່າຕ້ອງມີໂດຣນແລ້ວບິນຂຶ້ນມາ ມັນຈະງາມເນາະ. ນີ້ເດ້ ເພິ່ນເຮັດແລ້ວ ປັກແລ້ວໄວ້ແລ້ວ. ໂອ້ ນີ້ໄມ້ຕຽມມາເບິດແລ້ວພີ່ນ້ອງ. ດຽວໄປຖາມເພິ່ນກ່ອນ ໄທບ້ານເພິ່ນກ່ອນ. ບັນຊວນ ຫົວໜ້າບັນຊວນ ສະບາຍດີ. ຕຽມຕັດໄມ້ນີ້ຊິເຮັດຄົວແລ້ວເນາະ. ແມ່ນ ວັນຈັນນີ້ແຫຼະ. ວັນຈັນນີ້ເນາະ. ວັນຈັນຊິລົງ. ໂອ້ ອັນນີ້ເຫັນແລ້ວເນາະ. ຕັດແລ້ວແລ້ວບໍ່ນັ້ນ? ບໍ່ ປັກຫຼັກອັນແຕ່ງກັນໜ່ວຍ. ໂອ້ ໜ່ວຍ ຈັກໜ່ວຍມາເຮັດນີ້? 12 ໜ່ວຍ. 12 ໜ່ວຍ ຈັກບ້ານບາດນີ້? ບ້ານດຽວຫັ້ນແຫຼະ ແຕ່ 10 ໜ່ວຍ ໜ່ວຍໜຶ່ງຕໍ່ ທໍ່ບ້ານອາລ່ອງນີ້ບໍ່? ແມ່ນ. ເອົາ ບ້ານອື່ນບໍ່ໄດ້ເຮັດບໍ່? ບ້ານອັນນັ້ນ ກໍເຮັດນຳຢູ່ ແຕ່ຄົນບໍ່ຫຼາຍ. ໂອ້ ແລ້ວຜູ້ໃດຢາກມາກໍມາເນາະ. ແມ່ນ. ແລ້ວເດີນ ແລ້ວຂ້າມໄປຟຣີເນາະ. ບ້ານຫຍັງກໍ ບ້ານຫຍັງ? ມັນປໍ ປໍ ແລ້ວກໍວົງສະຫຶຕະລິງ. ເຂົາບໍ່ໄດ້ມາເຮັດນຳເນາະ. ຄັນຜູ້ໃດມາກໍໄດ້ເນາະ ມາເຮັດນຳເນາະ. ໄດ້. ແຕ່ວ່າເຮັດແລ້ວກໍຂ້າມຟຣີເນາະ. ແມ່ນ. ສົມມຸດບ້ານອື່ນບໍ່ໄດ້ມາເຮັດນຳນີ້ ເກັບເງິນ ເກັບເງິນເນາະ. ອໍ ໂດຍໆ ໃຊ້ໄມ້ຈັກລຳນີ້ຕັດນີ້? 43 ໄມ້ນີ້ ສາມລະບົບ. ໂອ້ ເອົາຈັກລຳ ບໍ່ໄດ້ນັບໄວ້ບໍ່ ວ່າຈັກອັນ ຈັກອັນ? 43. 43. ແມ່ນ ອັນໂຕຍາວນັ້ນ ໂຕໃຫຍ່ນີ້ສາມ. ໂອ້. ອັນໂຕນີ້ນີ້ 15 ອັນໂຕຂ້າງຫັ້ນ 15. ໂອ້ ແຕ່ລະໜ່ວຍຫັ້ນບໍ່? ແຕ່ລະໜ່ວຍຕັດນະ ແຕ່ລະຄົນ ແຕ່ລະຄົນ ໂອ້. ແຕ່ລະຄົນຕໍ່ ຄົນໜຶ່ງນັ້ນມີ 15 ລຳແດ່ 45. 45 ລຳຄົນໜຶ່ງ. 45 ລຳຕໍ່ສາມປະເພດ. ໂອ້ ມີປະເພດໃດແດ່? ມີໄມ້ຄາງ ໄມ້ຄາງ ແລ້ວກໍໄມ້ຄື ໄມ້ຄືມັນເນາະ. ແມ່ນ. ໄມ້ປູມັນ ເສົາມັນ. ແມ່ນ. ໂອ້. ເສົາ. ແລ້ວກໍໄມ້ຍາວ ໄມ້ດິ້ວ ແລ້ວກໍໄມ້ໄຜ່ ໄມ້ໄລ່ນີ້. ໄມ້ກະອາ ໄມ້ເຂົາເອີ້ນມັນອະໄລນີ້. ໄມ້ເປັນງ່າມນີ້. ແມ່ນ. ນີ້ໆ ພີ່ນ້ອງ ໄມ້ເປັນງ່າມແບບນີ້. ຜູ້ລະ 10 ອັນນີ້. ຜູ້ລະ 10. ແມ່ນ. ຕໍ່ຄົນໜຶ່ງ. ອໍ ລວມແລ້ວຜູ້ໜຶ່ງຄືເຈົ້ານີ້ຕັດຈັກລຳ? 43. 43 ລຳເນາະ. ບາດນີ້ຄົນມັນຈັກຄົນໃນບ້ານນີ້? 100 ປາຍ. 100 ປາຍ ພີ່ນ້ອງ ມາຄູນເອົາ 43 ເນາະ. 43 ລຳ ມາຄູນ 100 ປາຍຄົນ ປາຍນີ້ເທົ່າໃດ? ໄລ່ 100 ຖ້ວນຊະເນາະ. ເບິ່ງ 12 ຄົນ 120 ໝົດປີນີ້. ໂອ້ 120 ຄົນ. 120 ຄົນ ພີ່ນ້ອງ 43 ລຳ ລຳມາຄູນໃສ່ 120 ຄົນເນາະ. ແມ່ນ. ໂອ້ ນີ້ພີ່ນ້ອງເພິ່ນກະກຽມແລ້ວ. ເອົ້າ ວັນຈັນວັນທີ 8 ນີ້ເພິ່ນຈະເລີ່ມການມາເຮັດແລ້ວພີ່ນ້ອງເອີຍ. ມື້ດຽວແລ້ວບໍ່? ແລ້ວ. ແລ້ວເນາະ ແຕ່ເຊົ້າເລີຍເນາະ. ເຂົາເລີ່ມແຕ່ມື້ອື່ນນີ້ລົງໄວ້ມ້ຽນໄມ້ແຫຼະ. ໂອ້. ມ້ຽນແຕ່ລະຈຸດ ແຕ່ລະຈຸດ ແຕ່ລະໜ່ວຍ. ຍ້າຍໄມ້ເນາະ. ແມ່ນ ຍ້າຍໄປ. ໜ່ວຍໜຶ່ງຕໍ່ 10 ຄົນ ໜ່ວຍໜຶ່ງ 10 ຄົນ. ໜ່ວຍໜຶ່ງ 10 ຄົນ. ມີຈັກໜ່ວຍເກາະ? 12 ໜ່ວຍ. 12 ໜ່ວຍ. ໂອ້ ໂອ້ ນີ້ມີບັກຂ້າມພີ່ນ້ອງ. ເຮົາຄິດວ່າເຮືອນ້ອຍເຮົາມາໄດ້ມື້ກີ້ນີ້ ເຮົາລົງມາພຸ້ນ ເຮົາຄິດວ່າເຮືອນ້ອຍ ເຮົາຢ້ານ ເຮົາກັບໄປລົງນຳພຸ້ນອີກ. ອໍ ໂດຍໆ ເອົາ ຂອບໃຈເດີບ່າວເດີ. ໂດຍໆ. ນີ້ແຫຼະພີ່ນ້ອງ ຈະໄດ້ບັດເພິ່ນ ບໍ່ແມ່ນປີສຸດທ້າຍບໍ່ ເຮັດສະພານຂ້າມນີ້? ແມ່ນແຫຼະ ຈັ່ງວ່າ. ເພາະວ່າເພິ່ນເຮັດຂົວ ສະພານປູນເລີຍເດ້ພີ່ນ້ອງ. ແຕ່ວ່າໃຊ້ງົບຫຼາຍເຕີບບໍ່ເຮັດນີ້? ຮະ? ຊື້ລວດ ຊື້ຕະປູນີ້ ກໍຫຼາຍເຕີບແຫຼະ. ປະມານ ຄົນໜຶ່ງຕໍ່ 60 ພັນ. ຄົນໜຶ່ງ 60 ພັນ. ແມ່ນ. ມາຄູນໃສ່ອັນ 100 ປາຍອີກ ຮ້ອຍເທົ່າໃດເກາະ? 100 ໜຶ່ງ 120 100 ໜຶ່ງກໍ 6 ລ້ານແລ້ວເດ້. 60 ພັນ. 100 120 ຄົນເນາະ. 10 ພັນຄູນ 6 ລ້ານ 6 ແສນ. ຕົກຢູ່ 7 ລ້ານປາຍລະ. ແມ່ນແຫຼະ. ໂອ້ ລວດເລດມັນຍັງຢູ່ໃນຫັ້ນໝົດເລີຍເນາະ. ແມ່ນ. ງົບ 7 ລ້ານປາຍ ແຕ່ວ່າຊຸມເຈົ້າເກັບປີໜຶ່ງກໍໄດ້ຫຼາຍຕື່ມເດ້. ຫຼາຍເຕີບ. ແຕ່ວ່າສຳລັບຂ້ອຍນີ້ແມ່ນຢາກໃຫ້ເຮັດຄູ່ປີ ເພາະວ່າເປັນແຫຼ່ງທ່ອງທ່ຽວ. ແມ່ນ. ຕ່າງປະເທດກໍມານີ້ ຄົນລາວ ຄົນແຕ່ຕົວເມືອງໃຫຍ່ກໍມາເດ້ ຮອດຍາມແລ້ງ. ມາກໍມາຫຼິ້ນມາທ່ຽວ. ໂດຍ ໆ. ແຕ່ປີນີ້ເຂົາບໍ່ໄດ້ເຮັດສູງ ຕ່ຳໆໜຶ່ງ. ອໍ ຍ້ອນຫຍັງຈະເຮັດຕ່ຳກວ່າເກົ່າອີກ? ເພາະວ່າມັນ ຂົວປູນມັນກໍໃກ້ຊິແລ້ວແລ້ວເດ້. ອໍ ໂດຍໆໆ ໂອເຄ ໂອເຄ. ນີ້ແຫຼະພີ່ນ້ອງ ເພິ່ນຕຽມໄມ້ແລ້ວເນາະ ມື້ອື່ນມັນຍ້າຍໄມ້ ວັນຈັນແມ່ນລົງເຮັດ. ໂອ້ ຢາກມາຖ່າຍທຳຕອນເພິ່ນເຮັດເດ້ເນາະ ວ່າບໍ່ໄດ້ ບາງເທື່ອທີມງານເຮົາຊິໄດ້ຂຶ້ນມາຖ່າຍທຳເພິ່ນເຮັດເນາະ. ຕຽມໄມ້ລະ ໄມ້ອັນນີ້ເປັນໄມ້ປູພື້ນມັນເດ້ພີ່ນ້ອງ. ໄມ້ປູ ໄມ້ໄລ່ ໄມ້ໄລ່ມີຄວາມໜຽວພີ່ນ້ອງ ໄມ້ໄລ່. ພວກນີ້ມັນໄມ້ສານ ໄມ້ດິ້ວນີ້ເນາະ. ເຮົານັ່ງພັກຜ່ອນກ່ອນເນາະ ແດດຮ້ອນເລີຍ. ຍັງບໍ່ທັນເອົາໄມ້. ຮະ? ຢູ່ເບິດແລ້ວບໍ່? ຍັງໜ້ອຍໜຶ່ງ. ຢ່າລະ ຂ້ອຍກິນນ້ຳຮ້ອນ. ໂດຍ ໂດຍ ໂດຍ. ວັນຈັນ ວັນຈັນເນາະ ເພິ່ນເຮັດເນາະ. ວັນຈັນເລີ່ມເຮັດ. ທີມງານເຮົາຊິມາທັນນີ້ດອກ ມາທັນ ເພາະວ່າທີມງານເຮົາມາພັດມີໂດນບິນເດ້. ເພິ່ນຕຽມໄມ້ຕຽມຕອກໄວ້ຮຽບຮ້ອຍແລ້ວພີ່ນ້ອງ. ເຫັນໄມ້ເພິ່ນປັກຫຼັກ ປັກຫຼັກເປັນໜ່ວຍເປັນໜ່ວຍແລ້ວ ແຕ່ວ່າເປັນແລວ ແລວທີ່ເພິ່ນຈະເຮັດແຫຼະພີ່ນ້ອງ. ຊຶ່ງວັນຈັນນີ້ເນາະ ເພິ່ນຈະເປັນການມື້ລົງມືເລີຍ ເນາະພີ່ນ້ອງເນາະ. ເຮົາກໍຊິຟ້າວມາແຕ່ເຊົ້າແລ້ວ ມາເກັບພາບບັນຍາກາດໃຫ້ພີ່ນ້ອງໄດ້ເຫັນເນາະ ຕອນຂັ້ນຕອນເພິ່ນເຮັດສະພານໃຫ້ຂ້າມເນາະ ແຫຼ່ງທ່ອງທ່ຽວອີກແຫຼ່ງໜຶ່ງ ສະຖານທີ່ໜຶ່ງພີ່ນ້ອງ ຂອງເມືອງນອງເນາະ ແຂວງສະຫວັນນະເຂດເນາະ. ໂອເຄເນາະພີ່ນ້ອງເນາະ ຄລິບວິດີໂອນີ້ເຮົາຈະຂໍຈົບໄວ້ສ່ຳນີ້ກ່ອນເນາະ. ເຮົາຈະເຮັດເປັນ EP EP ໄປເນາະ. ຝາກພີ່ນ້ອງຕິດຕາມ ກົດໄລ ກົດແຊໃຫ້ບ່າວຈອຍແດ່ເດີ.